ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ທັກທາຍສະບາຍດີຕອນເດິກໆດື່ນໆເນາະ. ມື້ນີ້ກະມາແຕ່ກິນເຂົ້າກິນນ້ຳ ພີ່ນ້ອງເອີຍ, ມາຮອດຫ້ອງຮອດຫໍຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ຕອນນີ້ກະມາຢູ່ຫ້ອງ ພີ່ນ້ອງເອີຍ, ກະຖືວ່າຜ່ານພົ້ນໄປຮຽບຮ້ອຍເນາະ ເລື່ອງງານເຜົາສົບຂອງທາງອ້າຍວັນ ຫຼືວ່າອ້າຍບ່າວຍາວ ອ້າຍບ່າວບຸນເນາະ ພີ່ນ້ອງເນາະ. ກະຖືວ່າຜ່ານພົ້ນກັນໄປດ້ວຍດີ ພີ່ນ້ອງເອີຍເນາະ. ເພິ່ນເອົາໄວ້ວັດສູດທະນາສົບສາມມື້ ພີ່ນ້ອງເອີຍ, ສາມມື້ສາມຄືນ ແລ້ວກະມື້ນີ້ກະເປັນມື້ເຜົາສົບ ຫຼືວ່າປະຊຸມເພີງເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ຢູ່ວັດຍາຍລົ້ມເນາະ ພີ່ນ້ອງເນາະ. ຢູ່ເຂດພະລາມ 2 ພີ່ນ້ອງເອີຍ, ຢູ່ທີ່ໃກ້ເຊັນທຣັນພະລາມ 2 ນີ້ແຫຼະເນາະ ພີ່ນ້ອງເນາະ. ກະບ່າວຕຽງກະບໍ່ໄດ້ສູ່ມາແຖວນີ້ ພີ່ນ້ອງເອີຍເນາະ, ມີແຕ່ວ່າທາງບ່າວບຸນບ່າວຍາວເຄີຍມາຢູ່ແຖວນີ້. ບ່າວຕຽງກະບໍ່ເຄີຍມາຢູ່ນະແຖວນີ້, ແຕ່ວ່າມາຫຼິ້ນມາຫຍັງນຳໝູ່ນຳຫຍັງກະມາຢູ່, ແຕ່ວ່າບໍ່ໄດ້ເຮັດວຽກເຮັດງານຢູ່ນີ້ ພີ່ນ້ອງເອີຍເນາະ. ເອົາ ກະສຽງກ້ອງກ່ອນ ພີ່ນ້ອງເອີຍ, ກະຜ່ານພົ້ນໄປແລ້ວຮຽບຮ້ອຍເນາະ. ທາງບ່າວຕຽງກະພາເພິ່ນມາ ບ່າວບຸນບ່າວຍາວ ພີ່ນ້ອງເອີຍ, ມານຳໝູ່ຫັ້ນແຫຼະ, ກະມາເປັນໝູ່ເປັນພວກກັນເນາະ ພີ່ນ້ອງເນາະ. ເວລາຍາມເຈັບເປັນ ຍາມຈຳເປັນທີ່ເຮົາກະຕ້ອງມາເປັນໝູ່ກັນຫັ້ນແຫຼະ ພີ່ນ້ອງເອີຍເນາະ. ຊິຖິ້ມຊິປະກັນກະບໍ່ໄດ້. ບ່າວຕຽງເປັນຄົນໜຶ່ງທີ່ແບບວ່າ ເວລາຍາມໝູ່ເດືອດຮ້ອນແລ້ວຢາກຊ່ອຍຫັ້ນນະ ແລ້ວມັນເປັນເອງອັດຕະໂນມັດ ພີ່ນ້ອງເອີຍເນາະ. ກະບໍ່ໄດ້ມີໃຜບັງຄັບ ບໍ່ໄດ້ມີໃຜບັງຄັບບ່າວຕຽງເລີຍນະ, ທັງໆທີ່ບ່າວຕຽງຢາກມາກະໄດ້ ບໍ່ມາກະໄດ້ເນາະ, ມັນເປັນສິດທິ ເພາະວ່າເພິ່ນກະເສຍແລ້ວເນາະ. ຖ້າຊິເວົ້າແລ້ວກະ ມັນຄືບ່າວບຸນເນາະ ກະມີລົດຢູ່ ແຕ່ວ່າເພິ່ນກະວ່າຍັງເອົາມາບໍ່ໄດ້ນະ, ລາວຊິຂີ່ລົດໂດຍສານມາກັບບ່າວຍາວ. ແຕ່ວ່າບ່າວຕຽງກະແບບອີ່ຕົນໝູ່ຫັ້ນແຫຼະ ເວົ້າງ່າຍເນາະ. ບ່າວຕຽງໃຈດຳບໍ່ເປັນນະ ພີ່ນ້ອງເອີຍເນາະ, ເວົ້າງ່າຍໆ ວ່າເຫັນໝູ່ມານີ້ແລ້ວກະເຮົາກະຢາກຊ່ອຍຫັ້ນນະ ເວົ້າງ່າຍໆ. ກະບໍ່ໄດ້ວ່າຄິດອີ່ຫຍັງມາກມາຍດອກ, ແຕ່ທາງບ້ານຕອນນັ້ນບ່າວຕຽງມາກະ ລູກກະບໍ່ຄ່ອຍສະບາຍແດ່ເນາະ, ແລ້ວກະຍາກເຕີບຢູ່ ທັງກ່ຽວເຂົ້າກ່ຽວນ້ຳ, ແຕ່ກະວ່າກະໃຈເຮົາຢາກມາຫັ້ນນະ. ຄືວ່າໂຕນີ້ເພິ່ນເສຍຊີວິດ ເລື່ອງອື່ນກະເອົາໄວ້ກ່ອນເນາະ ປະມານນີ້. ແລ້ວກະພາເພິ່ນມາ ກະບໍ່ໄດ້ຄິດຫຍັງຫຼາຍ ພີ່ນ້ອງເອີຍເນາະ. ກະຢາກເຮັດຊ່ວຍກັນຫັ້ນແຫຼະ ຕອນທີ່ວ່າເຮົາຍັງຊ່ວຍໄດ້ເນາະ. ກະຖືວ່າມື້ໃດມື້ໜຶ່ງທີ່ເຮົາກະເປັນຕົກຢູ່ໃນສະຖານະການແບບນີ້ ກະໝູ່ກະອາດຈະຄິດເຫັນເຮົາຫັ້ນນະ, ບ່າວຕຽງຄິດຈັ່ງຊີ້ ກະຊ່ວຍເຫຼືອຊຶ່ງກັນແລະກັນເນາະ ພີ່ນ້ອງເນາະ. ກະເວລາຍາມເຈັບເປັນແມ່ນຫຍັງກະເບິ່ງກັນຫັ້ນແຫຼະ, ໝູ່ພວກຕ້ອງເບິ່ງກັນຍາມນີ້ເດ້, ບໍ່ເບິ່ງກັນຍາມນີ້ຈະໄປເບິ່ງຍາມໃດ? ເບິ່ງຕອນທີ່ໝູ່ມີແລ້ວນະ ໝູ່ກະບໍ່ຢາກເວົ້ານຳເຮົາດອກເນາະ. ຕ້ອງເບິ່ງຍາມທີ່ວ່າມັນຄັບຂັນແບບນີ້ແຫຼະ ຈະເບິ່ງກັນ. ເວລາບາງທີເຮົານີ້ ໝູ່ຊິເບິ່ງບໍ່ເບິ່ງກະແລ້ວແຕ່ດອກ, ບ່າວຕຽງບໍ່ໄດ້ຮຽກຮ້ອງບຸນຄຸນອີ່ຫຍັງເນາະ, ກະແລ້ວແຕ່ໝູ່ ແລ້ວແຕ່ໝູ່ຊິຄິດເຫັນ. ເວລາບ່າວຕຽງເດືອດຮ້ອນອີ່ຫຍັງກະບໍ່ໄດ້ເຄີຍຮຽກຮ້ອງຈາກຜູ້ໃດເນາະ, ແລ້ວແຕ່ຢາກຊ່ອຍກະຊ່ອຍ ບໍ່ຢາກຊ່ອຍກະບໍ່ເປັນຫຍັງ, ກະຖືວ່າເປັນບຸນຂອງເຮົາເນາະ. ພີ່ນ້ອງເອີຍ ກະບໍ່ເປັນຫຍັງດອກ, ແຕ່ວ່າເຮົາໄດ້ຊ່ອຍແລ້ວເຮົາກະພໍໃຈນະ, ເຮົາຢາກຊ່ອຍ ພີ່ນ້ອງເອີຍ. ເອົາ ກະຕັດໄປເນາະ, ບັນຫາເລື່ອງນະບໍ່ວ່າກັນ ພີ່ນ້ອງເອີຍເນາະ. ພີ່ນ້ອງກະຄືຊິຮູ້ຢູ່ແລ້ວວ່າບ່າວຕຽງເປັນຄົນແບບໃດ ພີ່ນ້ອງເອີຍ, ກັບໝູ່ກັບພວກເນາະ, ບໍ່ເວົ້າຫຼາຍ ຢາຍກັນຫ່າງ. ມື້ນີ້ເຮົາຊິມາເວົ້າໂຕທີ່ປະເດັນເນາະ ພີ່ນ້ອງເນາະ FC ກໍຖາມມາຫຼາຍ. ປະເດັນຫຼັກໆເລີຍນີ້ກໍຄືກ່ຽວກັບເງິນຢຽວຢາເນາະ ແລ້ວກໍປະກັນສັງຄົມຂອງອ້າຍເພິ່ນນີ້ໄດ້ບໍ່ ບ່າວຕຽງ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ອັນນີ້ກໍບ່າວຕຽງຕອບກ່ອນ ພີ່ນ້ອງເອີຍ ຕອບແບບເກີ່ນໆໄວ້ກ່ອນວ່າ ບ່າວຕຽງຍັງບໍ່ຮູ້ເລື່ອງລາວທີ່ຊັດເຈນເນາະ ເພາະວ່າເຮົາຍັງທັນໄດ້ມີເວລາຖາມໄປເລີຍນະ ພີ່ນ້ອງເອີຍເນາະ. ຄືບ່າວບຸນກໍວ່າຍັງບໍ່ຮູ້ ມີແຕ່ວ່າຖາມທັງລູກທັງເມຍ ຕອນນີ້ກະມີແຕ່ລູກກັບເມຍເພິ່ນເນາະ ພີ່ນ້ອງເນາະ ທີ່ວ່າເພິ່ນຊິອະທິບາຍໃຫ້ໄດ້. ດຽວມື້ອື່ນບ່າວຕຽງຊິອະທິບາຍໃຫ້ຟັງ ແລ້ວກໍຊິຖາມເພິ່ນກ່ອນ ມື້ອື່ນນະເກັບດູກເພິ່ນ ພີ່ນ້ອງເນາະ. ຄືດຽວບ່າວຕຽງຊິເວົ້າເລື່ອງ ມັນມີຫຼາຍເລື່ອງເນາະ ເອົາເລື່ອງເມຍກ່ອນ. ເລື່ອງເມຍ FC ກໍຄອມເມັນໂຕທີ່ຄລິບບ່າວບຸນນັ້ນແຫຼະ ວ່າເພິ່ນຄືມີເມຍຫຼາຍຄົນແທ້ເນາະ ວ່າບ່າວບຸນໃສ່ຖາມຕອນນັ້ນວ່າ ໃສ່ຫົວຂໍ້ວ່າເມຍທັງສອງຄົນມາສົ່ງສະການຫັ້ນນະ ພີ່ນ້ອງເນາະ. ຄືບໍ່ແມ່ນວ່າເມຍນີ້ກະເມຍແບບຢູ່ນຳກັນເລີຍ ແບບເອົາເມຍສອງຄົນພ້ອມກັນຊີ້ ມັນບໍ່ແມ່ນຈັ່ງຊັ້ນນະ ພີ່ນ້ອງ. ຄວາມໝາຍຄືເມຍເກົ່າກັບເມຍໃໝ່ຊະ ເວົ້າງ່າຍຄືສາວທອງກັບເມຍໃໝ່ບ່າວຍາວນີ້ນະ ພີ່ນ້ອງເອີຍ ຄືທາງນັ້ນກໍເລີກກັນແລ້ວ ແລ້ວກໍມາ ຈັ່ງໄດ້ມາເອົາຜູ້ນີ້ເນາະ ແລ້ວເພິ່ນກໍໄດ້ ຜົວເສຍຊີວິດ ກໍມາເຜົາສົບນຳກັນ ກໍໄດ້ເອີ້ນເມຍເກົ່າກັບເມຍໃໝ່ ເມຍທັງສອງ. ແຕ່ໃສ່ແບບຫົວຂໍ້ແບບນັ້ນກໍບໍ່ຖືກດອກເນາະ ໃສ່ກັບເມຍເກົ່າກັບເມຍໃໝ່ກໍຖືກຢູ່ ພີ່ນ້ອງເອີຍ. ແຕ່ເມຍຄົນເກົ່າແລ້ວກໍມີລູກນຳກັນແລ້ວນະ ລູກເພິ່ນກໍຈົນເປັນສາວລະ ບ່າວຕຽງໄປຖ່າຍມື້ນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວບັດນີ້ກໍຜູ້ເມຍໃໝ່ທັນໄດ້ມີລູກນຳ ແຕ່ວ່າເຮົາຊິໄປຖາມຂໍ້ມູນມື້ອື່ນນີ້ກໍຊິຖາມນຳເມຍຄົນໃໝ່ບໍ່ ຫຼືເມຍຄົນເກົ່າ ເຮົາກໍຍັງບໍ່ຮູ້ ພີ່ນ້ອງເອີຍເນາະ. ໜ້າຈະເມຍຄົນໃໝ່ນີ້ແຫຼະ ເພາະວ່າເພິ່ນມາຢູ່ນຳຄົນໃໝ່ແລ້ວເດ້ ພີ່ນ້ອງເອີຍ. ແລະ ບ່າວຕຽງຖາມບ່າວບຸນກັບບ່າວຍາວ ເພິ່ນເລົ່າໃຫ້ຟັງຄ່າວໆວ່າ ເພິ່ນມີບັດແຮງງານຖືກຕ້ອງຕາມກົດໝາຍ ພີ່ນ້ອງເອີຍເນາະ ແລ້ວກະມີປະກັນສັງຄົມພ້ອມເດ້ ພີ່ນ້ອງ. ເງິນຢຽວຢານີ້ກະ ເພິ່ນວ່າຍັງບໍ່ຮູ້ວ່າຊິໄດ້ເທົ່າໃດ ຕອນນີ້ກໍຍັງຍື່ນເລື່ອງຂຶ້ນໄປຢູ່ ພີ່ນ້ອງເອີຍ. ເຮົາກໍບໍ່ຮູ້ ເພາະວ່າບໍ່ແມ່ນຍາດຕິພີ່ນ້ອງບ່າວຕຽງເອງຫັ້ນນະ ຊິໄດ້ເຮັດແລ່ນເອງ ແລ່ນເລື່ອງເອງ ກໍບໍ່ໄດ້ຖາມລາຍລະອຽດ ມີແຕ່ຟັງຂ່າວຈາກບ່າວບຸນກັບບ່າວຍາວ ບ່າວບຸນກັບບ່າວຍາວກໍໄປຖາມທາງລູກເມຍເພິ່ນອີກເທື່ອໜຶ່ງ ເພາະວ່າລູກເມຍເພິ່ນກຳກັບຢູ່ນີ້ນະ. ທາງບ່າວຍາວກັບບ່າວບຸນກໍຫາກະຊິລົງມາ ກະຊິບໍ່ໄດ້ຮູ້ແບບເລິກໆດອກ ແຕ່ວ່າຕ້ອງຄຸຍຕ້ອງຖາມກັນອີກມື້ອື່ນພຸ້ນແຫຼະ ພີ່ນ້ອງເອີຍ. ເພາະວ່າມື້ນີ້ກໍວຸ່ນວາຍ ຄືພີ່ນ້ອງເຫັນນັ້ນແຫຼະ ເພາະແຕ່ເຮົາເຂົ້າໄປງານກະອຶກກະທຶກນຶກນອງຢູ່ໄດ໋ ພີ່ນ້ອງເອີຍເນາະ. ຈັກອີ່ຫຍັງອີ່ຫຍາ ເຮົາກໍບໍ່ມີເວລາດອກ ມີແຕ່ວ່າເຮົາກໍເຮັດຊ່ອຍວຽກຊ່ອຍງານນູ້ນນີ້ນັ້ນ ມັນກໍເບິດເວລາໄປໄດ໋ ແລ້ວກໍຄ່ຳ ແລ້ວກໍກັບໃຜກັບມັນ ພີ່ນ້ອງເນາະ. ແລ້ວກໍ ໂອ້ຍ ສິ່ງທີ່ຂາດບໍ່ໄດ້ ພີ່ນ້ອງເອີຍ ຕ້ອງຂໍຂອບບຸນຂອບຄຸນ ຂອບມົກຂອບໃຈ FC ເບິດສູ່ຜູ້ສູ່ຄົນທີ່ມາຕ້ອນຮັບຢ່າງລົ້ນຫຼາມເນາະ ຢ່າງລົ້ນຫຼາມອີ່ຫຼີ. ບ່າວຕຽງກໍໄດ້ປາບປື້ມໃຈແຮງ ຍອມຮັບເນາະ ບຸນຄຸນທີ່ພໍ່ແມ່ພີ່ນ້ອງທາງຝັ່ງໄທ ແລະ ຮັກແພງທາງບ່າວຕຽງເນາະ ກັບຄອບຄົວ ພີ່ນ້ອງເອີຍ ທັງວ່າເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ຂອບມົກຂອບໃຈຫຼາຍໆ ທີ່ມາຕ້ອນຮັບ ທັງເຮັດແນວກິນແນວຢາກ ຂອງຝາກຂອງຕ້ອນ ໂອ້ຍເນາະ ພີ່ນ້ອງເນາະ ຢ່າງລົ້ນຫຼາມມະຫາສານ ພີ່ນ້ອງເອີຍ ຫຼັ່ງໄຫຼມາເໝືອນສາຍແມ່ນ້ຳເນາະ. ຂອບມົກຂອບໃຈຫຼາຍໆ. ເອົາ ດຽວມື້ອື່ນບ່າວຕຽງຊິຖາມໃຫ້ພີ່ນ້ອງເລື່ອງກະຈ່າງແຈ້ງເນາະ. ເພາະວ່າບ່າວຕຽງກະມີໜ້າທີ່ພາທາງຄອບຄົວບ່າວຍາວມາຫາອ້າຍລາວ ມາສົ່ງສະການ ມາປົງສົບ ຫຼືວ່າຄັ້ງສຸດທ້າຍເນາະ ກໍໃຫ້ອ້າຍເພິ່ນຂຶ້ນສູ່ສະຫວັນຊັ້ນຟ້າ ໄປສູ່ພົບພູມທີ່ດີເນາະ ກໍຢ່າໄດ້ເຈັບໄດ້ປ່ວຍ ຢ່າໄດ້ໄຂ້ ພີ່ນ້ອງເອີຍ. ທາງບ່າວຕຽງກໍມາສົ່ງອ້າຍເພິ່ນນະ ກະຈົບໄປແລ້ວພີ່ນ້ອງເອີຍ ວິທີການວາງເພີງ ວິທີການເຜົາສົບອີ່ຫຍັງຕ່າງໆ ແຕ່ບ່າວຕຽງກໍບໍ່ໄດ້ຖ່າຍຄັກແນ່ດອກເນາະ ເພາະວ່າກົດຂອງຢູທູບນີ້ມັນກໍຍາກໜ້ອຍໜຶ່ງນະ ພີ່ນ້ອງເອີຍ. ເວລາເຮົາຖ່າຍແບບຄັກໆ ຖ່າຍແບບຈັງໆຫັ້ນນະ ມັນກະປິດກັ້ນ ບໍ່ຢາກໃຫ້ຖ່າຍເນາະ ຖ່າຍໄດ້ແຕ່ເລັກໆນ້ອຍໆ. ບາງເທື່ອເຮົາກໍຢາກຖ່າຍໃຫ້ເບິ່ງຄັກໆຢູ່ ພີ່ນ້ອງເອີຍ ແຕ່ວ່າມັນກໍຖ່າຍບໍ່ໄດ້ ຖ່າຍໄດ້ແຕ່ຜິວເຜິນຂ້າງນອກ. ຍິ່ງຕອນຍົກໂລງ ຕອນຫາມໂລງສົບນະ ແຮ່ງແລ້ວ ບໍ່ໄດ້ເລີຍ ພີ່ນ້ອງເນາະ ຍາກຢູ່ ຍາກຈັກໜ່ອຍຢູ່. ກໍມີແຕ່ເອົາບັນຍາກາດຄ່າວໆ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ໄດ້ເບິ່ງບັນຍາກາດນຳກັນ ພີ່ນ້ອງເອີຍເນາະ. ມື້ນີ້ກໍມີຫຼາຍພາກສ່ວນມາຮ່ວມງານ ທັງຜູ້ໃຫຍ່ຜູ້ນ້ອຍ ຜູ້ເຖົ້າຜູ້ໜຸ່ມ ທັງເຈົ້າໜ້າທີ່ຕຳຫຼວດກໍມາສອງສາມຄົນພຸ້ນນະ ພີ່ນ້ອງເອີຍເນາະ. ເພິ່ນກໍເປັນ FC ບ່າວຕຽງຫັ້ນແຫຼະ ມາຕ້ອນຮັບ ທັງຄູບາ ທາງພະອາຈານກໍມາຕັ້ງແຕ່ວັດຕ່າງໆ ເພິ່ນກໍເປັນ FC ເນາະ ເປັນຫຍັງ ມາຫາຢ່າງລົ້ນຫຼາມ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ. ສຳລັບເລື່ອງມາງານໃນຄັ້ງນີ້ ເຮົາກໍມາໂດຍໃຈທີ່ຢາກມາ ຢາກພາໝູ່ມາ ເປັນຫຍັງ ກໍມາສອງສາມມື້ ສາມມື້ສີ່ມື້ນີ້ແຫຼະ ຊິກັບແລ້ວ. ຄືມື້ອື່ນເດີ ບ່າວຕຽງຊິເດີນທາງແລ້ວ ພີ່ນ້ອງເອີຍເນາະ. ກັບກ່ອນ ເພາະວ່າເຮົາຢູ່ດົນບໍ່ໄດ້. FC ຫຼາຍຜູ້ຫຼາຍຄົນກໍ ໂອ້ຍ ບ່າວຕຽງພາໄປລ້ຽງເຂົ້າ. ຕອນນີ້ກໍຫຼາຍແຮງ ພີ່ນ້ອງ ປະມານຫ້າຫົກຄົນ ນັດບ່າວຕຽງໄປລ້ຽງເຂົ້າ ແຕ່ວ່າມັນກໍບໍ່ທ່ວງບໍ່ທັນອີ່ຫຼີ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ຂອບບຸນຂອບຄຸນທີ່ມີນ້ຳຈິດນ້ຳໃຈງາມ ແຕ່ບ່າວຕຽງກໍມື້ອື່ນກັບແລ້ວ ເວລາປະຊັນຊິດ ພີ່ນ້ອງເອີຍເນາະ. ກໍຢາກໄປຢູ່ ແຕ່ວ່າກໍເວລາໜ້ອຍຫຼາຍ ໜ້ອຍແຮງອີ່ຫຼີເນາະ ພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍໆເດີເນາະ ທາງແມ່ເພິ່ນ ທາງພໍ່ເພິ່ນ. ແລ້ວກໍບ່າວຕຽງຊິເດີນທາງມື້ອື່ນແລ້ວ ເພາະວ່າເຮົາຕ້ອງນຳດູກນີ້ກັບເມືອ ເຮົາຕ້ອງໄປຕາມກະດູກຫັ້ນນະ. ເຮົາຕ້ອງພາເພິ່ນກັບ ບໍ່ຄືເຮົາມາຫຼິ້ນມາທ່ຽວແລ້ວມັນຈົບພາລະກິດອີ່ຫຍັງແລ້ວ ເຮົາໄປເລື້ອຍໆຕາມໃຈ ໄປໄດ້ຢູ່ ພີ່ນ້ອງ. ບາງຄົນກໍຢາກໃຫ້ເອົາຜ້າຫຸ້ມຜ້າແພ ເສື້ອຜ້າໜ້າແພກໍຫຼາຍ ແຕ່ວ່າລົດບ່າວຕຽງກໍຈຳກັດປຶດເລີຍ ຈັກຊິເຮັດແນວໃດ. ເຕັມແລ້ວ ທາງຫຼັງທ້າຍກະບະກໍໄດ້. ກໍຂໍໂທດຂໍອະໄພດີໆ ອີ່ຫຼີເນາະ ເອົາເມືອບໍ່ໄດ້ອີກແລ້ວ ພີ່ນ້ອງເອີຍ ຈັກຊິເຮັດແນວໃດ. ຢາກເອົາເມືອຢູ່ ບ່າວຕຽງກໍໄດ້. ເອົ້າ ມີແຕ່ວ່າມື້ອື່ນເຈີກັນ ພີ່ນ້ອງເອີຍເນາະ. ສຽງໂທລະສັບຢູ່ໆກໍດັງເນາະ. ທາງບ່າວຕຽງກໍຊິເດີນທາງມື້ອື່ນ ພີ່ນ້ອງເອີຍເນາະ ກໍເຈີກັນຢູ່ມຸກດາຫານ ກໍໜ້າຈະຕອນແລງໆພຸ້ນແຫຼະຮອດເນາະ. ໜ້າຈະບາງເທື່ອກໍຊົງຊິບໍ່ໄດ້ກັບ ແຕ່ກໍຟັງເບິ່ງ ຄົງຊິຂ້າມບໍ່ໄດ້ນະເນາະ ພີ່ນ້ອງເນາະ. ຖ້າດ່ານປິດກ່ອນແມ່ນຂ້າມບໍ່ໄດ້ ກໍເປັນຕອນເຊົ້າເນາະ ກໍຈັ່ງວ່າກັນ. ເອົາ ຂໍຕົວພັກຜ່ອນກ່ອນ ບໍ່ໄຫວແລ້ວ ເມື່ອຍ ພີ່ນ້ອງເອີຍ ຢາກນອນເນາະ. ກໍມາແຈ້ງເລື່ອງລາວໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຮູ້ນຳກັນ ພີ່ນ້ອງເອີຍ. ກ່ຽວກັບເລື່ອງຕ່າງໆ ແລ້ວກະຂໍຄຳແນະນຳ ຂໍຄຳຊີ້ແນະຈາກຜູ້ຮູ້ ເລື່ອງກ່ຽວກັບປະກັນສັງຄົມ ຫຼືວ່າປະກັນໄພ ປະກັນຊີວິດອີ່ຫຍັງຕ່າງໆນີ້ ຕ້ອງເຮັດເປັນໄປຈັ່ງໃດນະ ບ່າວຕຽງກໍຈະໄດ້ໄປແນະນຳທາງບ່າວບຸນ ແລະ ບ່າວຍາວເນາະ. ເອົາ ສຳລັບມື້ນີ້ຂໍຕົວໄປຫຼັບໄປນອນພັກຜ່ອນກ່ອນ ຢູ່ດີມີແຮງ ສະບາຍດີພີ່ນ້ອງເອີຍ.